ກໍໄປບອກບັກຂຽວໃຫ້ເຮັດຕໍ່ໄປຊ້ຳ ພີ່ນ້ອງ ເລື່ອງນີ້ເນາະ. ເວລາທີ່ບັກຂຽວເນາະ ມັນລົງຄລິບວິຈານປະເທດລາວ ວິຈານລັດຖະບານລາວເນາະ ຄືມັນນະມີຄົນໄທຫຼາຍໆຄົນ ພີ່ນ້ອງ ໄປເຫັນດີກັບບັກ ພີ່ນ້ອງເອີຍ. ພີ່ນ້ອງຄົນລາວເຮົາຄິດເຫັນຈັ່ງໃດກັບເລື່ອງນີ້ເນາະ? ນີ້ແຫຼະຄືສິ່ງບໍ່ເຂົ້າໃຈ ເປັນຫຍັງຄືໃຫ້ບັກຂຽວເຮັດ ຊຸກຫຼັງບັກຂຽວໃສ່ ໃຫ້ມັນເວົ້າ ຍຸແຍ່ໃຫ້ທ່າບັກຂຽວເນາະ. ບ່າວກຳກໍຄິດວ່າຄົນໄທນີ້ສ່ວນໜຶ່ງເນາະ ເຂົາຄືຊິບໍ່ມັກປະເທດລາວເນາະ ເຂົາຄືຊິກຽດຊັງເນາະ ເຂົາຄືຊິກຽດຊັງຄົນລາວເຮົາເນາະ ຄົນສ່ວນໜຶ່ງຫັ້ນນະ ຕາມເຂົາຄິດວ່າເນາະ. ເພາະວ່າບັກຂຽວລົງຄລິບວິຈານປະເທດລາວຍາມໃດ ມີແຕ່ຄົນໄທທັງຫຼາຍຄົນເນາະ ໃຫ້ທ່າບັກຂຽວ. ບັກຂຽວມັນກໍແຮ່ງໄດ້ໃຈມັນ ມັນກໍເຮັດເອົາ ແຮ່ງລາວທຸກມື້ ແຮ່ງວິຈານທຸກມື້. ປານນັ້ນພີ່ນ້ອງຄົນໄທວ່າ ໄທລາວພີ່ນ້ອງ ບ້ານພີ່ເມືອງນ້ອງຮັກແພງກັນ ຂ້ອຍວ່າບໍ່ແມ່ນແລ້ວ ສະເພາະສ່ວນໜຶ່ງເດີ ບໍ່ໄດ້ເໝົາລວມ. ການກະທຳແບບນີ້ ພີ່ນ້ອງຄົນລາວເຮົາຄິດວ່າເຂົາຮູ້ສຶກດີກັບເຮົາບໍ່ ຫຼືເຂົາ ເຈົ້າກໍນັ່ງອົມຂີ້ແຂ້ວຢູ່ ບໍ່ກ້າເວົ້າຄືບ່າວຂຽວ. ບັດຄົນເຂົາກ້າເວົ້າແລ້ວໂຈມຕີເຂົາ. ພວກຂຽວບໍ່ໄດ້ຈິງໃຈກັບເຈົ້າດອກ ມັນຕົວະສີຊື່ໆຫັ້ນແຫຼ້ວ. ສີແລ້ວມັນກໍຖິ້ມເທົ່ານັ້ນຕົວະ ບໍ່ແມ່ນອີ່ແມ່ມັນຊິສົນນຳເຈົ້າອີ່ຫຍັງ. ໂອ້ຍ ຂ່າວນີ້ເນາະ ນັກຂ່າວເຖື່ອນນີ້ ຈຸດປະສົງຫຼັກທີ່ເພິ່ນຢາກສື່ອອກມາ ຢາກເວົ້າອອກມານີ້ເພື່ອຫຍັງ? ກໍຄືພີ່ນ້ອງ ເພື່ອຢາກໃຫ້ພີ່ນ້ອງຄົນໄທກັບພີ່ນ້ອງຄົນລາວເຮົານີ້ຜິດຖຽງກັນ ແຕກແຍກກັນ. ປົກກະຕິແລ້ວພີ່ນ້ອງໄທກັບລາວເຮົານີ້ເປັນບ້ານພີ່ເມືອງນ້ອງ ພີ່ນ້ອງເອີຍ. ຮັກແພງກັນ ມີແນວໃດກໍຊ່ວຍເຫຼືອກັນ ເກື້ອກູນກັນ. ແຕ່ນີ້ຖ້ານັກຂ່າວເຖື່ອນນີ້ພະຍາຍາມ ພີ່ນ້ອງ ພະຍາຍາມທີ່ຊິສ້າງກະແສ ສ້າງແນວໃດມັນບໍ່ດີເນາະ ໃສ່ຮ້າຍປ້າຍສີຄົນລາວ ເຮັດໃຫ້ຄົນໄທລັງກຽດ ເພື່ອເຮັດໃຫ້ພີ່ໆນ້ອງໆຄົນໄທກັບຄົນລາວເຮົານີ້ແຕກແຍກກັນ. ພີ່ນ້ອງ ມາຟັງໝໍນີ້ເວົ້ານຳກັນ ພີ່ນ້ອງ ນີ້ ໄປຟັງກັນພີ່ນ້ອງ. ຢູທູບເບີຄົນລາວບາງຈຳພວກທີ່ຢູ່ໃນປະເທດໄທ ສູຢ່າໃຊ້ແຜ່ນດິນໄທໃນການສະໜັບສະໜູນລັດຖະບານລາວລະເມີດສິດທິມະນຸດ. ມັນບໍ່ຕ່າງຫຍັງກັບສູນີ້ ກິນຢູ່ເທິງບ້ານ ຂີ້ຢູ່ເທິງຫຼັງຄາ. ສູຢ່າເອົາແຜ່ນດິນທີ່ເຂົາ ແຜ່ນດິນເຂົາໃຫ້ສິດໃນການກ້າເວົ້າກ້າວ່າ ເຂົາໃຫ້ສິດ ເຂົາໃຫ້. ພີ່ນ້ອງ ຂໍຄວາມຮ່ວມມືເດີພີ່ນ້ອງເດີ ຝາກແຊໄປໃຫ້ເຖິງບັກນີ້ແດ່ພີ່ນ້ອງ. ຄືຂ້ອຍຢາກບອກມັນເນາະ ຄືເນາະ ເຈົ້າເຮັດຄລິບອອກມານີ້ ເຈົ້າບໍ່ຢາກໃຫ້ຄົນຕອບໂຕ້ເຈົ້າ ບໍ່ມີດອກ. ເຈົ້າເຮັດຄລິບ ມັນເຜີຍແຜ່ໄປເນາະ ຄົນທັງໂລກ ຄົນທັງປະເທດເຫັນ ໃສ່ເຂົາຢູ່ເສີຍ ເຈົ້າບ້າບໍ? ຖ້າເຈົ້າບໍ່ຢາກໃຫ້ຄົນຕໍ່ຕ້ານເຈົ້າ ເຈົ້າກໍໂພສຄລິບປິດບໍ່ໃຫ້ຄົນອື່ນເຫັນ ເຫັນແຕ່ສະເພາະເຈົ້າຄົນດຽວ. ແລ້ວຂ້ອຍຊິບອກເຈົ້າອີກຢ່າງ ເຈົ້າຢ່າຊິດຶງປະເທດອື່ນມາກ່ຽວຂ້ອງ ເພາະວ່າມັນບໍ່ແມ່ນເລື່ອງຂອງເຂົາ. ອັນເຈົ້ານີ້ ຂ້ອຍເບິ່ງແດ່ເນາະ ເພາະວ່າເຈົ້ານີ້ມັນສ້າງຄວາມປັ່ນປ່ວນໃຫ້ສັງຄົມ. ເຈົ້າກໍເຂົ້າຂ້າງວ່າ ເຈົ້ານີ້ເຮັດຖືກເຮັດດີເບິດທຸກຢ່າງ ສັ່ງຜູ້ນັ້ນຜູ້ນີ້ ບໍ່ໃຫ້ຕໍ່ຕ້ານເຈົ້າຈັ່ງຊັ້ນຈັ່ງຊີ້ ມັນເປັນໄປບໍ່ໄດ້ດອກ. ເວລາທີ່ເຈົ້າໂພສຄລິບອອກມາ ບໍ່ແມ່ນວ່າຊິມີແຕ່ເຈົ້າຄົນດຽວເຫັນ ຄົນທັງປະເທດ ບໍ່ມີດອກວ່າເຂົາຊິພໍໃຈເຈົ້າເນາະ. ບາງຄົນເຂົາກໍມັກ ບາງຄົນເຂົາກໍບໍ່ມັກເຈົ້າ. ເຈົ້າເຮັດຄລິບອອກມານີ້ ເຈົ້າຈັກຄິດຢູ່ບໍ່ເດ ຫຼືວ່າຄິດຫາແຕ່ທາງວ່າ ມີແຕ່ຄົນເຂົ້າຂ້າງເຈົ້າຢ່າງດຽວ ບໍ່ມີຄົນຕໍ່ຕ້ານເຈົ້າ ບໍ່ມີ ຄິດຄືບ້ານີ້. ເຊົາເດີ ເຊົາເດີ ຊິເຮັດຈັ່ງຊີ້ເທື່ອເດີ ຢາກອາຍເຂົາ ແມ່ນຫຍັງດອກ. ແລ້ວກໍເລື່ອງທີ່ເຈົ້າວິຈານປະເທດລາວເນາະ ເຈົ້າຢ່າຊິດຶງປະເທດອື່ນມາກ່ຽວຂ້ອງ. ແຂນໄປເບິດນະ ຄືໂຕແຂນນະ ຜູ້ຍິງຄົນນະ ເຂົາກໍບໍ່ໄດ້ຮູ້ຈັກກັບໂຕເນາະ ເຂົາກໍຢູ່ເມືອງນອກ ແຄ່ເຂົາເຂົ້າຂ້າງບັກຂຽວ ໂຕກໍວ່າເຂົາເປັນເມຍບັກຂຽວ ແລ້ວກໍໄປເວົ້າຫຍາບກະດ້າງໃສ່ເຂົາ ນັ້ນຄືບໍ່? ໃຫ້ຄົນຍອມຮັບເຂົາເວົ້າແນວນີ້ບໍ່? ບໍ່ໄດ້ຜົນ. ນັ້ນແຫຼະຄືທາດແທ້ຂອງໂຕເນາະ. ກ່ອນໂຕຊິອອກມາພິທັກລັດຖະບານລາວ ໂຕເຊົາເປັນແຮງງານຢູ່ປະເທດໄທກ່ອນ ເຊົາມາຂາຍແຮງງານຢູ່ປະເທດໄທກ່ອນເນາະ. ໂຕນີ້ເປັນຄົນຕໍແຫຼແຮງ ເວົ້າວ່າບ້ານພີ່ເມືອງນ້ອງ ແຕ່ວ່າເວລາຄົນໄທເຂົາໄປເວົ້າເຂົ້າຂ້າງບັກຂຽວ ເຂົາວ່າບັກຂຽວເວົ້າຖືກ ກໍກ່າວຫາວ່າຄົນໄທເນຍສະໜັບສະໜູນຢູ່ເບື້ອງຫຼັງໃຫ້ທ້າຍບັກຂຽວ. ນັ້ນແຫຼະຄືທາດແທ້ຂອງໂຕເນາະ. ຜູ້ໃດເຫັນຕ່າງນີ້ຜິດໄປເບິດເນາະ. ເຫັນເຂົາໄປເຂົ້າຂ້າງວ່າເຂົາຜິດ ກໍວ່າເຂົາໃຫ້ທ້າຍ ຍັດຢຽກໃສ່ເຂົາໄປເລີຍເນາະ ກ່າວໂທດເຂົາໄປເລີຍ ຫຼັກຖານກໍບໍ່ມີຫັ້ນນະ ວ່າເຂົາຢູ່ເບື້ອງຫຼັງບັກຂຽວນັ້ນແນວນີ້. ນີ້ແຫຼະຄືທາດແທ້ຂອງໂຕ ທີ່ໂຕໄດ້ຮັບອິດທິພົນມາຈາກລັດຖະບານລາວເປະໆເລີຍ 100% ເລີຍເນາະ ຢູ່ເບື້ອງຫຼັງບັກຂຽວ ໃຫ້ບັກຂຽວເວົ້າໃຫ້ລັດຖະບານລາວວ່າຊັ້ນ ທັງທີ່ວ່າໂຕເອງກໍຢູ່ປະເທດຂອງເຂົາ ເຮັດວຽກອາໄສປະເທດຂອງເຂົາທຳມາຫາກິນ. ໂຕບໍ່ສຳນຶກເລີຍບໍ່? ຖ້າໂຕຊິອອກມາພິທັກຂະໜາດນີ້ ກໍໃສ່ຫົວພຸ້ນ ໄປບ້ານ ບໍ່ຕ້ອງມາທຳມາຫາກິນຢູ່ປະເທດເຂົາ ບໍ່ຕ້ອງມາໃຊ້ແຜ່ນດິນຂອງເຂົາເນາະ ໄປປົກປ້ອງກັນຢູ່ບ້ານພຸ້ນເນາະ ໄປເວົ້າແທນລັດຖະບານຢູ່ບ້ານພຸ້ນ ໄປກິນແກບຢູ່ບ້ານພຸ້ນ ບໍ່ຕ້ອງມາອອກຮ້ອນອອກໂລນແທນເຂົາ ເຂົານັ່ງສະບາຍຢູ່ໃນຫ້ອງແອພຸ້ນ ຂີ່ລົດກໍມີຄົນເປີດປະຕູໃຫ້ ໂຕບໍ່ຕ້ອງໄປເດືອດຮ້ອນແທນເຂົາດອກ. ທີ່ໂຕມາເວົ້ານີ້ ໂຕເດືອດຮ້ອນອີ່ຫຍັງແທນເຂົາ? ຫຶ? ໂຕເດືອດຮ້ອນອີ່ຫຍັງ? ຂໍຖາມໂຕແດ່. ຂະໜາດໂຕມາເປັນແຮງງານຍັງເກີດຈາກພິດເສດຖະກິດທີ່ເຂົາສ້າງຂຶ້ນມາເລີຍ. ໂຕມາຂາຍແຮງງານຈາກບ້ານຈາກເມືອງມານີ້ ແມ່ນບໍ່ລະ? ຖ້າຈົງຮັກພັກດີເນາະ ໃສ່ຫົວກັບບ້ານເນາະ ເຮັດໃຫ້ຕົວເອງພໍຊິມີຢູ່ມີກິນຄືຢູ່ລາວດອກ ກັບໄປ ປະເທດນີ້ມັນບໍ່ໄດ້ຕອບໂຈດໂຕດອກ. ໂຕວ່າເຮົາສ້າງຄວາມປັ່ນປ່ວນ ສ້າງຄວາມແຕກແຍກ ແລະທີ່ລັດຖະບານລາວສໍ້ລາດບັງຫຼວງພະນັກງານຂອງລັດ ໂກງກິນຊາດບ້ານເມືອງເນາະ ຍາດເອົາທີ່ໄຮ່ທີ່ນາປະຊາຊົນ ອັນນີ້ບໍ່ແມ່ນສ້າງຄວາມແຕກແຍກລະຫວ່າງລັດກັບປະຊາຊົນບໍ? ກົດໝາຍບໍ່ມີຄວາມເທົ່າທຽມເນາະ ຄົນລວຍກັບຄົນຈົນເນາະ ມີສອງມາດຕະຖານເນາະ ນັບຖືກົດໝາຍບໍ່ເທົ່າທຽມກັນ ອັນນີ້ບໍ່ແມ່ນສ້າງຄວາມແຕກແຍກລະຫວ່າງລັດກັບປະຊາຊົນບໍ? ໂຕກໍໄປຄິດດີໆ. ເພາະສະນັ້ນແລ້ວ ເຮົາກໍບອກແລ້ວວ່າໂຕນີ້ຕ້ອງມີເຫດຜົນທີ່ມັນເໜືອກວ່າເຮົາ ຖ້າໂຕຢາກໃຫ້ຄົນອື່ນມາເຊື່ອໂຕວ່າ ຢ່າໄປຟັງແນວນັ້ນແນວນີ້ ສ້າງຄວາມແຕກແຍກແນວນີ້ ທັງທີ່ຄວາມແຕກແຍກມັນກໍເກີດຢູ່ເດ້ຢູ່ລາວນະ ບໍ່ໄດ້ເວົ້າຫຍັງເລີຍ ມັນແຕກແຍກໄປເອງຈາກການກະທຳຂອງລັດຖະບານ ພະນັກງານລັດ ການສໍ້ໂກງ. ໂຕນີ້ຄືກັນນີ້ ໂຕໜີຈາກບ້ານຈາກເມືອງ ມັນກໍແຕກໄປເດ້ ບໍ່ແມ່ນບໍ ຫຼືຈັ່ງໃດ? ໂຕນີ້ມັນເປັນມະນຸດຖ້ຳລຸ້ນສືບທອດຂອງແທ້ເລີຍ ບໍ່ຕ່າງກັນເລີຍ. ຕອນທີ່ບັກຂຽວມັນອອກມາເວົ້ານັ້ນ ໂຕກໍ ໂອ້ ຢູ່ບໍ່ໄດ້ ອອກຮ້ອນອອກລົນ ສໍ່ພຶດຕິກຳອອກມາ ອອກຮ້ອນອອກລົນ ດີ້ນ ເຫັນບັກຂຽວອອກມາເວົ້າ ຄົນນິຍົມມັນຫຼາຍ ໂຕກໍເລີຍອິດສາບັກຂຽວ. ເບິ່ງອອກ ຖ້າໂຕເນາະ ຢາກໃຫ້ຄົນນິຍົມໂຕ ໂຕກໍເວົ້າຄວາມຈິງ ເພາະວ່າຄົນສັງຄົມເຂົາມັກຄວາມຈິງເດ້. ບໍ່ວ່າຄົນໄທຄົນລາວກໍຢ່າ ຄົນໄທເຂົາມັກຄວາມຈິງ ແລະຄົນລາວເຂົາກໍມັກຄວາມຈິງຄືກັນ ແຕ່ບາງເທື່ອເຂົາອາດບໍ່ກ້າເວົ້າ ເຂົາຢ້ານມີພິດມີໄພ ເພາະວ່າລັດຖະບານຂອງພວກໂຕນີ້ມັນເຖື່ອນ ມັນໃຊ້ກົດໝາຍເຖື່ອນ ມັນບໍ່ໄດ້ໃຊ້ກົດໝາຍປົກກະຕິຄືຊາວໂລກເຂົາ ໃຜເຫັນຕ່າງເປັນປໍລະປັກ ເປັນສັດຕູ ເປັນຄວາມຄິດທີ່ເປັນຫົວຮຸນແຮງ ຜະເດັດການຫົວຮຸນແຮງແບບດຽວກັບໂຕຢູ່ຕອນນີ້ນະ. ຂະໜາດເນາະ ໂຕເອົາເຮົາມາແຂວນເນາະ ເຫັນວິດີໂອຕັດໄມ້ທຳລາຍປ່າເນາະ ທັງທີ່ວ່າເຂົາຫ້າມ ໂຕກໍຍັງບໍ່ໄດ້ສົນໃຈເລີຍກັບວິດີໂອເຫຼົ່ານັ້ນ. ໂຕມາສົນໃຈຄຳເວົ້າຂອງເຮົາພີ້ ວ່າເຮົານີ້ໄປເວົ້າໃສ່ຮ້າຍປ້າຍສີ ໃສ່ຮ້າຍປ້າຍສີອີ່ຫຍັງ ໂຕກໍໄປເອົາຂໍ້ມູນມາ ວ່າເຮົາສ້າງຄວາມຢາກໃຫ້ຄົນໄທຄົນລາວກຽດຊັງກັນ ໂຕກໍໄປເອົາຂໍ້ມູນມາຫັກລ້າງຕິລະ ເອົາມາຫັກລ້າງແໝ ໃຫ້ມັນເວົ້າໃຫ້ຄົນອື່ນເຂົາຄ້ອຍຕາມ ເວົ້າໃຫ້ຄົນອື່ນເຂົາເຊື່ອວ່າ ເອີ ແມ່ນເດ້ ໝໍນີ້ເວົ້າແລ້ວ. ອັນນີ້ແຄ່ເວົ້າລອຍໆ ສ້າງຄວາມໃຫ້ຄົນໄທຊັງຄົນລາວ ກຽດຄົນລາວ ສ້າງຄວາມກຽດຊັງ ສ້າງຄວາມປັ່ນປ່ວນ. ແລ້ວມັນມີລັກສະນະແນວໃດກໍອະທິບາຍມາຕິ ສ້າງຄວາມປັ່ນປ່ວນແນວໃດ ສ້າງຄວາມໃຫ້ຄົນອື່ນກຽດຊັງຄົນລາວແນວໃດ ໂຕກໍອະທິບາຍມາແໝ. ອັນບໍ່ແມ່ນວ່າຊິເວົ້າອອກມາແລ້ວຈົບແຄ່ນັ້ນ. ໝໍນີ້ສ້າງຄວາມປັ່ນປ່ວນ ແລ້ວກໍທ້າອອກ. ເບິ່ງໂຕນີ້ຄືຊິບໍ່ເປັນສຸກເນາະ ຍັງຢາກປົກປ້ອງລັດຖະບານລາວ ຢາກໃຫ້ມີການສໍ້ໂກງຢູ່ປະເທດລາວແມ່ນບໍ່? ຕ້ອງຊົມເຊີຍຄືໂຕແມ່ນບໍ່? ຕ້ອງເຊື່ອຟັງ ລັດຖະບານວ່າຈັ່ງໃດກໍຕ້ອງເຊື່ອຟັງ ລັດຖະບານສໍ້ໂກງແນວໃດ ບ້ານເມືອງເສຍຫາຍຢ່າງໃດກໍຕ້ອງປິດຫູປິດຕາແບບດຽວກັບໂຕແມ່ນບໍ່? ເຮົາເຮັດບໍ່ໄດ້ດອກຫຳເອີຍ ເຮົາຊິເຮັດແບບສະໝອງຂອງມະນຸດຖ້ຳຄືໂຕນະ ລຸ້ນສືບທອດນະ ເຮົາເຮັດບໍ່ໄດ້ຫຳ ເວົ້າອີ່ຫຼີ. ໂຕນະ ຖ້າຢາກດັງເນາະ ຫຼືວ່າໂຕຢາກໃຫ້ຄົນອື່ນຍອມຮັບ ໂຕກໍເວົ້າ ມັນມີເຫດຜົນທີ່ເໜືອກວ່າເຮົາ. ສິ່ງທີ່ເຮົາເວົ້າໄປວັນທີເທົ່ານັ້ນ ຄລິບນັ້ນຄລິບນີ້ ໂຕກໍອະທິບາຍມັນທີລະ. ຄັນສັງຄົມເຂົາຟັງແລ້ວ ໝໍນີ້ເວົ້າຄືເດ້ນີ້ ໝໍນີ້ເວົ້າແມ່ນເດ້ນີ້ ເຂົາຈັ່ງຊິນິຍົມຟັງເຮົາ. ຖ້າຢາກໃຫ້ຄົນອື່ນເນາະເສື່ອມເສຍ ກໍຫາຂໍ້ມູນຫຼັກຖານ ຫຼື ຜົນທີ່ມັນເໜືອກວ່າ ຂໍ້ອ້າງອີງທີ່ມັນເໜືອກວ່າ ອ້າງອອກມາເລີຍ. ສິ່ງທີ່ເຮົາເວົ້າມັນຜິດເດີ ວັນທີເທົ່ານັ້ນ ຄລິບນັ້ນຄລິບນີ້ ກໍກາງອອກມາເລີຍ. ແຕ່ໂຕມາເວົ້າຕາມເວົ້າຕາມວ່າຕາມອິນທາເຮົາຈັ່ງຊີ້ເນຍ ຄິດວ່າສັງຄົມເຂົາຊິຕັດສິນຈາກຂີ້ປາກຂອງໂຕບໍ່? ສັງຄົມບໍ່ໄດ້ໂງ່ປານນັ້ນ ເພາະວ່າສັງຄົມລາວໄທກໍຢ່າ ເຂົາໃຊ້ສະຕິປັນຍາວິເຄາະແຍກແຍະ ເຂົາບໍ່ແມ່ນຊິເປັນມະນຸດຖ້ຳລຸ້ນສືບທອດຄືໂຕ. ໂຕນີ້ເປັນອໍທິສຕິກເດ້ນີ້ ເຮົາເບິ່ງ ບໍ່ຄືຄົນປົກກະຕິແລ້ວ ເຮົາຈັ່ງບໍ່ຢາກຖືສາໂຕ. ໂອເຄ ສ່ຳນີ້ແຫຼະ ເຮົາພັກໄວ້ສ່ຳນັ້ນແຫຼະເນາະ.